ແຕ່ງຕົວຊິໄປງານດອງ. ໂອ້ ບາດນີ້ແຫຼະນ້ອງບອງຊິງາມທີ່ສຸດເລີຍ. ມີບໍ່ງານປະກວດນາງງາມເລີຍ? ບໍ່ມີ. ຄັນມີງານປະກວດນາງງາມແລ້ວ ນ້ອງຍ່າງແບບນາງງາມເລີຍບາດນີ້ເດີ. FC ວ່າຄັນມີສິວນີ້ຫ້າມເອົາເລັບແກະສິວ ເຂົ້າໃຈບໍ່? ອົດບໍ່ໄດ້. ບໍ່ຕ້ອງວ່າອົດບໍ່ໄດ້ ບໍ່ຕ້ອງເອົາເລັບແກະ ມັນຊິເປັນແປວເພິ່ນວ່າ. ບ່າວຕູນກໍລົງມາຖ່າຍຢູ່ລຸ່ມອີກ ມັນໜາວແຮງພີ່ນ້ອງເນາະ. ຖ້ານ້ອງບອງເພິ່ນ ໂອ້ໂທ້ ໂທ້ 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 ໂທ້. ໂອ້ຍ ເຕຍເອີຍ ມີກະເປົາອີກ ພາຍກະເປົາແຮງຄືເລີຍ ຄືເຈ້ເລີຍ. ໂອເຄ ເອົາ ໄປຢືນເດີເບິ່ງ ຊິຖ່າຍຮູບພວກເຈົ້າຈັກຮູບໜຶ່ງ. ເອົາ ຖ່າຍແບບຍິ້ມແຍ້ມແຈ່ມໃສ ຄືຢາກຖ່າຍຮູບນີ້ເດີ. ເອົາ ແບບນັ້ນແຫຼະ. ເອົາ ທ່ານົບເບິ່ງ ທ່ານົບເບິ່ງ. ເອົາ ໂທລະສັບຍັດ ນຽບໆໃສ່ກັນ. ເອົາ ທ່ານົບກ່ອນ ນົບແບບ ຍິ້ມໆ. ເອົາ ມາເປີດພາບທີ່ບ້ານນ້ອງບອງພີ່ນ້ອງເອີຍ ບ້ານອາຫັງ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ຕອນນີ້ບ່າວຕູນກໍມາທີ່ບ້ານນ້ອງບອງເນາະ ນີ້ ພຸ້ນພີ່ນ້ອງເອີຍ. ມາຫາຕັ້ງແຕ່ມື້ຄືນມາຢູ່ ແຕ່ວ່າມາກາງຄ່ຳກາງຄືນ ບໍ່ຢາກຢູ່ດົນປານໃດພີ່ນ້ອງ ເພາະວ່າເດິກແລ້ວ ກໍເລີຍໄດ້ມາສົ່ງນ້ອງ ແລ້ວກໍກັບເມືອພີ່ນ້ອງເນາະ. ກໍທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງເນາະ. ໄປພີ່ນ້ອງເອີຍ ພາມາຫານ້ອງບອງເພິ່ນ ວ່າມື້ນີ້ນ້ອງເພິ່ນມີວຽກງານຫຍັງເນາະ. ແຕ່ວ່າເທົ່າທີ່ຮູ້ມານີ້ ມື້ຄືນນີ້ນ້ອງເພິ່ນວ່ານ້ອງຈະໄປຮ່ວມງານ ແຕ່ວ່າເປັນໜ້າເສຍດາຍ ມາຖ່າຍຄ່ອຍໄປນະ ແຕ່ວ່າເປັນໜ້າເສຍດາຍ ບ່າວຕູນບໍ່ສາມາດຖ່າຍຄລິບໄດ້ໃນງານດອງຂອງເພິ່ນ ເພາະວ່າທາງເຈົ້າພາບເພິ່ນບໍ່ສະດວກໃຫ້ຖ່າຍພີ່ນ້ອງເນາະ. ກໍບໍ່ວ່າກັນພີ່ນ້ອງເອີຍ ກໍຈະຖ່າຍເລັກໆນ້ອຍໆຢູ່ນີ້ແຫຼະ ຈະຄຸຍກັບນ້ອງບອງກ່ອນເລັກໆນ້ອຍໆ ວ່າຮູ້ສຶກຈັ່ງໃດແດ່ທີ່ບ່າວຕູນບໍ່ໄດ້ມາຫາຫຼາຍມື້ຫຼາຍວັນ ທາງນ້ອງເພິ່ນຮູ້ສຶກຈັ່ງໃດພີ່ນ້ອງເອີຍ. ໄປ ມາແລ້ວພີ່ນ້ອງເອີຍ ມາແລ້ວ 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 ນາງງາມສອງຄົນ. ມານີ້ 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 ຊິໄປໃສນະສອງຄົນນະ? ໂອ້ ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນເລີຍ. ໂຕໃດເວົ້າໄດ້ເວົ້າ ບໍ່ໄດ້ເວົ້າບໍ່ໄດ້ ບໍ່ຕ້ອງເວົ້າເດີ. ຄືວ່າໄດ້ຍິນວ່າ ອັນ ຖ່າຍໃນງານບໍ່ໄດ້. ໂດຍ. ຖ່າຍບໍ່ໄດ້ບໍ່? ໂດຍ. ມັນບໍ່ກ່ຽວ ມັນກະບໍ່ແມ່ນຍ້ອນເປີດເພງ ແຕ່ວ່າ ຍ້ອນຫຍັງແຫຼະ? ເຈົ້າຂອງເພິ່ນບໍ່ໃຫ້ຖ່າຍ. ບໍ່ສະດວກບໍ່? ໂດຍ ບໍ່ສະດວກ. ໄດ້ຍິນວ່າເພິ່ນວ່າລັບ ໆ. ແມ່ນ. ເຮັດແບບລັບໆ ພີ່ນ້ອງເອີຍເນາະ. ກໍບໍ່ວ່າກັນພີ່ນ້ອງເອີຍ ກໍຖ່າຍໃນງານບໍ່ໄດ້ກໍບໍ່ເປັນຫຍັງ ດຽວຈະຖ່າຍບັນຍາກາດຢູ່ໜ້າເຮືອນນ້ອງບອງກໍໄດ້ຄືກັນພີ່ນ້ອງ. ຊິໄປໃສນີ້? ຊິໄປແຕ່ງໂຕບໍ່? ໂດຍ. ປ່ຽນເຄື່ອງ. ປ່ຽນເຄື່ອງ ໄປຊັ້ນ ໄປແຕ່ງໂຕແຕ່ງໜ້າແຕ່ງຕາເດີ ຈັກໜ້ອຍກໍຍ່າງໄປນຳກັນເລີຍ. ແວ່ຮັບຂ້ອຍກ່ອນ. ໃຫ້ຍ່າງແວ່ຮັບຂ້ອຍກ່ອນ. ລົງນຳກັນ. ໂຢ ນີ້ຫຼານບ່າວຕູນພີ່ນ້ອງ ເສື້ອແດງນີ້ ຫຼານພີ່ນ້ອງ. ແຕ່ເມືອກ່ອນ. ໂດຍ. ໄປຊອຍວຽກແຕ່ເຊົ້າບໍ່? ຈະຟ້າວກ່ອນແມ່ ຄຸຍກັນກ່ອນ. ກໍໄປແຕ່ເຊົ້າ. ໄປຊອຍແຕ່ເຊົ້າບໍ່? ໂດຍ. ມີແຕ່ໄປຮ່ວມງານດອງໝູ່ເນາະ. ໂດຍ. ມື້ໃດເງິນອອກງານຂອງຕົວເອງ? ຊາດໜ້າ. ຊາດໜ້າ. ເອີ ເອົາ ໄປຊັ້ນ ໄປແຕ່ງໂນ ແຕ່ງໂຕ ແຕ່ງໜ້າແຕ່ງຕາ ແລ້ວຈຶ່ງໄປພ້ອມກັນເດີ. ໂດຍ. ໄປ ໄປ ນ້ອງບອງເມືອເຮືອນເຮົາ. ອາຈາ ອັນນີ້ເຊີ ໜາວເດ້ ໜ້າແຕກໜ້າແຕນ. ໂອ້ ກາເຟນີ້ຍັງບໍ່ທັນໄດ້ກຸເທື່ອເນາະ. ຍັງບໍ່ແຫ້ງ. ຊິອາບນ້ຳບໍ່ນີ້? ອາບແລ້ວເດ້. ອາບແລ້ວຄືເປື້ອນແທ້ນີ້? ເຮັດວຽກ. ອໍ ເຮັດວຽກ. ອັດເທັກ. ເອີຍ ເອີຍ ເພິ່ນເດີນີ້ ພີ່ນ້ອງເຈົ້າບໍ່? ພີ່ນ້ອງມາແຕ່ພູດອຍ ກະລຶມ. ມາແຕ່ກະລຶມບໍ່? ເພິ່ນ ນບໍ່ເຄີຍໄດ້ ມາຮ່ວມງານພີ່ນ້ອງນັ້ນແຫຼະ ພີ່ນ້ອງແທ້ໆ. ເອີ ເອົາຄຸຍກັນກ່ອນ ຈັກໜ້ອຍຈຶ່ງອາບນ້ຳ. ພໍ່ເຖົ້າເພິ່ນ. ໃສພໍ່ເຖົ້າ? ເຮືອນຫຼັງນີ້. ເອີ ເຮືອນຫຼັງນີ້ ເຮືອນຫຼັງນີ້. ໂອ້ ພໍ່ເຖົ້າຂອງເພິ່ນ ແລ້ວກະພໍ່ເຖົ້າຂອງເອັນຄືກັນ. ແຕ່ວ່າຂອງນ້ອງນີ້ແມ່ນລຸງ. ຖືກເອີ້ນລຸງ. ອັນນີ້ຫຼານ ຫຼານບໍ່ນີ້? ຖືກເອີ້ນຫຼານ ຫຼານໝົດ. ເອີ້ນຫຼານບໍ່? ຜູ້ນ້ອຍຫັ້ນເອີ້ນອາແຈ້ວ. ເປັນຈັ່ງໃດເມື່ອຄືນນີ້? ວ່າລົມກັນຢູ່ນີ້ແຫຼະ ມັນໜາວ ຢູ່ ຢືນຫັ້ນກໍໄດ້ ມັນຈຶ່ງເຫັນແຈ້ງ. ຄັນມານີ້ບໍ່ຢາກແຈ້ງປານໃດ. ເອົາ ລອງມາເບິ່ງ ມານັ່ງຄຸຍຢູ່ນີ້. ບໍ່ມີຕັ່ງນັ່ງເດ້ເນາະ ຢາກນັ່ງເມື່ອຍ. ເປັນຈັ່ງໃດເມື່ອຄືນນີ້? ຮູ້ສຶກຈັ່ງໃດທີ່ແບບວ່າໄປຂໍຂະມາຕັ້ງຂັນຫ້າ ໄປຫາແມ່ພິມກັບແມ່ເພັນ? ເອົາແບບຕາມຄວາມຮູ້ສຶກເລີຍ ຮູ້ສຶກຈັ່ງໃດ? ຮູ້ສຶກດີໃຈ ແລ້ວກໍສະບາຍໃຈ. ຮູ້ສຶກດີໃຈ ແລ້ວກໍສະບາຍໃຈ. ໂດຍ. ຖ້າມີ FC ຫຼືວ່າຜູ້ໃຫຍ່ທ່ານອື່ນອີກ ເພິ່ນມາຢ້ຽມມາຢາມ ນ້ອງກໍຊິເຮັດແບບນີ້ບໍ່? ກະເຮັດ. ດີແລ້ວ ດີແລ້ວ. ເພື່ອເປັນການ ເອີ້ນວ່າຈັ່ງໃດວະ ເພື່ອເປັນການລະນຶກຜູ້ມີພະຄຸນ ແບບວ່າເຮົາບໍ່ລືມຜູ້ມີພະຄຸນຫັ້ນນະ. ບໍ່ວ່າແຕ່ໃຜກໍຕາມແຕ່ ເຖິງແມ່ນວ່າເພິ່ນຈະໄດ້ຊ່ວຍເຫຼືອເຮົາ ຫຼືເພິ່ນບໍ່ໄດ້ຊ່ວຍເຫຼືອ ຖ້າເພິ່ນມາຢ້ຽມມາຢາມຮອດເຮືອນຮອດຊານ ເຮັດໃຫ້ເພິ່ນບໍ່ໄດ້ເສຍຫາຍດອກ. ການເຮັດແບບນີ້ບໍ່ໄດ້ເສຍຫາຍ ເພາະວ່າເພິ່ນຕັ້ງໃຈມາຢ້ຽມມາຢາມມາເດ້ ມາແຕ່ຕ່າງປະເທດພຸ້ນ. ບໍ່ວ່າແຕ່ມາຕ່າງປະເທດ ມາແຕ່ໃນປະເທດ ປະເທດລາວນີ້ກໍໄດ້ ເພິ່ນມາຢ້ຽມມາຢາມເຮືອນຮອດຊານ ເຮົາກໍເຮັດ ບໍ່ໄດ້ເສຍຫາຍຫຍັງ. ມີແຕ່ໄດ້ກັບໄດ້ນະ ມັນກໍສ້າງຄວາມດີໃຫ້ເຮົາໄປເລື້ອຍໆ ຖ້າເຮັດແບບນີ້. ບໍ່ໄດ້ພໍ້ກັນສາມມື້ສີ່ມື້ ໂອ້ຍ ຖາມແທ້ ຄິດຮອດກັນຢູ່ບໍ່? ຮະ? ຄິດຮອດ. ຄິດຮອດບໍ່? ໂດຍ. ຂອບໃຈເດີ ສຳລັບເຄັກ. ຍັງຢູ່ບໍ່? ຊິລົງມາກິນເຄັກໄດ້ມື້ນີ້ໄດ໋. ໝົດແຕ່ດົນແລ້ວ. ໝົດ? ໝົດແຕ່ຄືນນັ້ນນະ. ຈະກິນນີ້ບໍ່? ດຽວຊິຊື້ມາກິນ ມາກິນລ້າໆນີ້ແຫຼະ ບໍ່ໄດ້ມີງານມີຫຍັງດອກ. ໂດຍ ແຕ່ກະບໍ່ໃຫ້ຊື້ໃຫຍ່ຫັ້ນນະ. ບໍ່ໃຫ້ຊື້ໃຫຍ່. ຢ້ານວ່າກິນບໍ່ໝົດ. ແລ້ວກະຢາກຖາມວ່າຮູ້ສຶກ ໄດ້ເບິ່ງຢູ່ບໍ່ຄລິບອ້າຍ? ຄລິບຕົວໃດ? ຄລິບຫຼາຍຄລິບນັ້ນແຫຼະ ໄດ້ເບິ່ງຢູ່ບໍ່? ຕອນອ້າຍລົງນະ ຕອນບໍ່ໄດ້ມາຫານີ້. ກະບາງຄລິບນ້ອງກະເບິ່ງ. ເບິ່ງຢູ່ບໍ່ຄອມເມັນ? ຄອມເມັນອັນນັ້ນເບິ່ງຢູ່ບໍ່? ເບິ່ງ. ສ່ວນຫຼາຍນີ້ເພິ່ນເມັ້ນວ່າຈັ່ງໃດ ສ່ວນຫຼາຍນະ? ຄລິບທີ່ຈັດວັນເກີດຫັ້ນບໍ່? ຈັດວັນເກີດແດ່ ແລ້ວກະຄລິບຕ່າງໆແດ່ ຄລິບມື້ວານມື້ຊືນນີ້. ຄລິບມື້ວານນີ້ນ້ອງຍັງບໍ່ທັນໄດ້ເບິ່ງ. ສ່ວນຫຼາຍໃນຄອມເມັນນີ້ເພິ່ນຈະເມັ້ນວ່າ ໄປຫານ້ອງບອງແດ່ ໄປຫານ້ອງບອງແດ່ ນັ້ນນະ. ເອີ ມື້ນີ້ມາ ຮູ້ສຶກຈັ່ງໃດທີ່ແບບ FC ຄອມເມັນໃຫ້ອ້າຍມາຫານ້ອງນີ້? ກະຮູ້ສຶກດີໃຈທີ່ມີຜູ້ໃຫຍ່ ແລ້ວກະ FC ຍັງຄິດຮອດ. ແລ້ວຮູ້ສຶກຈັ່ງໃດທີ່ອ້າຍບໍ່ສາມາດມາຫາໄດ້ຫັ້ນນະ? ນ້ອງກະບໍ່ໄດ້ອັນນັ້ນ ນ້ອງກະເຂົ້າໃຈຢູ່ວ່າອ້າຍຄາວຽກເດ້. ປະມານນັ້ນພີ່ນ້ອງເນາະ ກະທາງບ່າວຕູນກັບນ້ອງບອງເອງກະ ຫຼັງໄມເຮົາກະຄຸຍກັນຕະຫຼອດ ແຕ່ວ່າຊິຖ່າຍຄລິບນີ້ບໍ່ໄດ້ຖ່າຍ ແຕ່ວ່າຫຼັງໄມກະໂທຫາ ກະບໍ່ໄດ້ລົມກັນດົນ ອັນນີ້ຍອມຮັບ ບໍ່ໄດ້ລົມກັນດົນ ບໍ່ໄດ້ຖາມ ປຶບໆໆໆ ກິນເຂົ້າກິນນ້ຳແລ້ວບໍ່ ເອີ ເຮັດຫຍັງ ປຶບ ເບິດ ແບບບໍ່ໄດ້ຫວານ ບໍ່ໄດ້ແຫວວນະ ບໍ່ໄດ້ລົມຄືຈັ່ງແບບລົມເປັນຊົ່ວໂມງ ບໍ່ມີ ມີແຕ່ຖາມແບບ ເອີ ໄປໃສມາໃສ ເມື່ອຍບໍ່ ປະມານນີ້ ພີ່ນ້ອງເອີຍ ທີ່ລົມກັນຫັ້ນນະ ບໍ່ໄດ້ແບບວ່າລົມຕັ້ງກ້ອງຂ້າງຊ້າຍ ເຂົາເອີ້ນວ່າ ມັນບໍ່ແມ່ນແນວນະ ສຳລັບບ່າວຕູນຮູ້ສຶກວ່າຄັນຂ້າງຊ້າຍແລ້ວບໍ່ໄດ້ເວົ້າຫຍັງຫັ້ນນະ ຄືເບິດແລ້ວແນວຊິລົມ ເບິດແລ້ວແນວວຽກຊິຖາມ ກະໂອເຄ ວາງສາຍ ແລ້ວກະບ່າວຕູນກະເຮັດວຽກບ່າວຕູນ ນ້ອງບອງກະໄປເຮັດວຽກຂອງນ້ອງບອງເອງ ປະມານນັ້ນຫັ້ນນະ. ໄປ ຈັກໜ້ອຍມັນຊິຊ້າ ໄປຫາແຕ່ງໂຕ ແລ້ວຊິໄດ້ຖ່າຍເລີຍ. ໄປ. ອີຫຍັງ? ປິດກ່ອນ. ອ້າວ ພີ່ນ້ອງເອີຍ ລໍຖ້ານ້ອງບວນກຳລັງເຂົ້າຫ້ອງນ້ຳຢູ່ ນ້ອງບອງວ່າຊິລ້າງຕີນ ລ້າງໜ້າ ລ້າງຕາ. ໂທ້ ລົດຜູ້ໃດນະ? ອ້າວ ລົດອ້າຍຕຽງບໍ່? ຫຼືລົດບ່າວຝົນ? ລົດທາງບ້ານອື່ນ ພີ່ນ້ອງເພິ່ນ ພີ່ນ້ອງເພິ່ນມາ. ໂອເຄ ພີ່ນ້ອງເອີຍ ກະຊິໃຫ້ນ້ອງບອງເພິ່ນແຕ່ງໜ້າແຕ່ງຕາ ລ້າງຖອກລ້າງຕີນລ້າງໜ້າ ແລ້ວກະແຕ່ງໂຕ ແລ້ວກະໄປຮ່ວມງານດອງເພິ່ນ. ບ່າວຕູນແຕ່ງໂຕກະບໍ່ເຂົ້າກັບງານດອກ ມັນໜາວເດ້ ໜາວ ແລ້ວກະຊິມາຫານ້ອງເພິ່ນ ແລ້ວກະບາງເທື່ອວ່າຊິລໍຖ້າເບິ່ງທີມງານ ບາງເທື່ອຕິດຕໍ່ຫາເນາະ ທີມງານຕິດຕໍ່ ຕົວຢ່າງ ຢ້ານວ່າທີມງານຊິຊວນໄປນັ້ນໄປນີ້ ພາແມ່ໆໄປ ພີ່ນ້ອງເນາະ. ກະ ມື້ນີ້ທີມງານໄປທາງໃດ? ແຍກຍ້າຍມື້ນີ້ ແຍກຍ້າຍທີມງານ ບ່າວຕຽງກະພາແມ່ໆໄປຫຼິ້ນ ແລ້ວກະບ່າວໜຸ່ມບ່າວໂກໄປແລ້ວ ໄປທາງບ້ານນ້ອງນ້ອຍນ້ອງໃໝ່ ບ່າວຕູນກະມານີ້ ບ່າວຝົນເມືອເຊ ບ່າວເຈັບຍັງບໍ່ຮູ້. ຄົນຫຼາຍບໍ່? ອ້າຍບໍ່ກ້າເຂົ້າໄປເດ້. ຫຼາຍເຕີບ. ໂອ້ຍ ອ້າຍລະບ້ານນອກບ້ານນານີ້. ໂອ້ ບໍ່ຄິດແນວນັ້ນດອກ. ເອົ້າ ແທ້ ອ້າຍລະບ້ານນອກບ້ານນາ ແລ້ວເຂົ້າໄປງານດອງງານດອງບໍ່ຄືນະ. ມັນບໍ່ກ່ຽວ ກະເຈົ້າຂອງງານຊວນເດ້. ແຕ່ງຕົວແບບນີ້ບໍ່ເປັນຫຍັງຕິ? ບໍ່ເປັນຫຍັງ. ອ້າຍ ເພາະວ່າມັນເປື້ອນຫັ້ນນະ ເສື້ອທີ່ໄປງານດອງງານດອງ ດົນໆເທື່ອໜຶ່ງຊິໄດ້ມີງານດອງ ຊິໄດ້ຮ່ວມງານແບບໄປງານຈັ່ງຊີ້ ພີ່ນ້ອງເອີຍ. ສ່ຳນີ້ກໍໄດ້ແລ້ວ. ມັນກໍ ໂດຍ ໂດຍ ບໍ່ຈຳເປັນຕ້ອງແຕ່ງຫຼູຫຼາເກີນໄປ. ໂດຍ ມັນກໍມີຢູ່ ຄືເສື້ອ ຊົງເສື້ອມີຢູ່ ເສື້ອທີ່ແບບໄປງານໂດຍສະເພາະຫັ້ນນະ ເຮົາໄປງານຫັ້ນນະ. ເບິ່ງມື້ກີ້ນີ້ ໂອ້ຍ ເປື້ອນເບິດແລ້ວ ບອກນ້ອງສາຍວ່າ ຖາມນ້ອງສາຍ ເປັນຫຍັງຄືບໍ່ຊັກເສື້ອນີ້ ເພິ່ນກໍວ່າລືມ ເພາະວ່າເສື້ອທີ່ເຮົາບໍ່ຄ່ອຍໄດ້ນຸ່ງຫັ້ນນະ. ທີ່ຈິງກໍຊັກໄວ້ແລ້ວ ດົນແລ້ວ ຊັກແຕ່ດົນແລ້ວ ແບບວ່າໄວ້ໃນຕູ້ ຕູ້ບ່າວຕູນບໍ່ມີປະຕູ ພີ່ນ້ອງເອີຍ. ເພາະວ່າແວ່ນແຕກເບິດແລ້ວ ແວ່ນບໍ່ມີປະຕູ ແລ້ວກໍຝຸ່ນມັນກໍເຂົ້າງ່າຍ. ໄປ ແລ້ວໆ ນ້ອງບວນເພິ່ນລ້າງໜ້າຕໍ່ໄປ. ພີ່ນ້ອງເອີຍ ໃຫ້ນ້ອງເພິ່ນລ້າງຕາ ລ້າງຕີນ ລ້າງໜ້າໄປນຳ ແລ້ວກໍຄຸຍໄປນຳ. ຕື່ນເຊົ້າມາໄປພຸ້ນເລີຍບໍ່? ໄປຊ່ວຍວຽກເລີຍ? ໂດຍ. ນ້ອງວັນສີເດ້? ເພິ່ນໄປແຕ່ 3 ໂມງ. ພໍ່ແມ່ເດ້? ໄປພຸ້ນໝົດ. ໄປຊ່ວຍວຽກເບິດເລີຍ? ໂດຍ. ອ້າຍມີຂອງຝາກຢູ່ເດ້ ແຕ່ວ່າບໍ່ໄດ້ເອົາມາໃຫ້. ອ້າຍບໍ່? ໂດຍ ອ້າຍຊື້ຢູ່ເຊໂນ ເອີຍ ຢູ່ນາປົງ ອ້າຍຊື້ປີ້ງໄກ່. ປີ້ງໄກ່ເຊໂນບໍ່? ປີ້ງໄກ່ນາປົງ ຊື້ປີ້ງໄກ່ນາປົງ ແລ້ວມັນມາຮອດບ້ານແລ້ວເດິກ ເດິກແລ້ວ ອ້າຍບໍ່ມີຕູ້ເຢັນເດ້ ຊິໄວ້ໃສກໍບໍ່ເປັນນະ ກໍເລີຍວ່າໃຫ້ແມ່ຊະ. ທີ່ຈິງກໍວ່າຕັ້ງໃຈຊື້ມາໃຫ້ເຈົ້າເດ້. ມາຖ່າຍ. ບໍ່ເປັນຫຍັງ ຊິອາບນ້ຳບໍ່? ລ້າງຕີນ. ໂອ້ຍ ບໍ່ເປັນຫຍັງ. ບໍ່ ຊິພັບສົ້ງ. ບໍ່ເປັນຫຍັງ ຊິຢືນໄກ ບໍ່ເປັນຫຍັງ ບໍ່ເປັນຫຍັງ ສ່ຳນີ້ ບໍ່ເປັນຫຍັງ ບໍ່ແມ່ນສ່ຳນີ້. ເອົາໄວ້. ເອົາ ເອົາ ລ້າງຕີນຊື່ໆເນາະ. ເອີຍ ເອີຍ ລ້າງຕີນຊື່ໆ ບໍ່ເປັນຫຍັງ ບໍ່ແມ່ນວ່າເຮົາຊິເກີນວ່າຊິຖ່າຍ ຕົວຢ່າງວ່ານ້ອງອາບນ້ຳແລ້ວຊິຖ່າຍເລີຍ ມັນບໍ່ແມ່ນ ອັນນີ້ລ້າງຕີນຊື່ໆ. ຊິເຂົ້າຫ້ອງນ້ຳບໍ່? ໃຫ້ເພິ່ນອາບນ້ຳກ່ອນບໍ່ ນ້ອງບອງ ຫຼືວ່ານ້ອງສະຕິລ້າງກ່ອນ? ມີແຕ່ລ້າງບໍ່? ລ້າງກ່ອນກໍໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ ເຂົ້າໄດ້ ບໍ່ເປັນຫຍັງ. ຂອບໃຈ. ໂດຍ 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 ເອົາ ຕາມສະບາຍເດີ. ເປັນ ມາແຕ່ໃສເດ້? ມາແຕ່ເຮືອນ ງານດອງ. ບໍ່ ບໍ່ ບ້ານຢູ່ໃສ? ບ້ານນີ້ບໍ່? ເອີ ບ້ານນີ້. ແຕ່ວ່າມາອາບນ້ຳຢູ່ນີ້. ຕອນນັ້ນຫັ້ນ. ເອີ ແຕ່ວ່າມາອາບນ້ຳຢູ່ນີ້. ເອີ. ບ້ານເຮືອນຊານບ້ານຊ່ອງກໍຢູ່ນີ້ບໍ່? ແມ່ນ. ໂດຍ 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 ຄິດວ່າມາແຕ່ເມືອງກະລຶມ. ໂອເຄ ໂອເຄ ເອົາ ຕາມສະບາຍເດີ. ເອົາ ບາດນີ້ພີ່ນ້ອງເອີຍ ທາງຍາດຕິພີ່ນ້ອງ ຫຼືວ່າໝູ່ຄູ່ນ້ອງບອງເພິ່ນກໍມາຖ້າແລ້ວ ຊິໄປງານດອງນຳກັນນີ້. ທາງຫຼານຊາຍເພິ່ນກໍມາລີດເຄື່ອງຢູ່ນີ້ ຊິໄປງານດອງກໍລີດເຄື່ອງ ໂອ້ຍເນາະ ຢ້ານແຕ່ຜູ້ສາວບໍ່ແນມເນາະ. ສະບາຍດີເດີ. ສະບາຍດີເດີ. ສະບາຍດີ. ເອີ ລີດເຄື່ອງນີ້ນະ ສົ່ງອ້າຍນີ້ ລີດອັນນີ້ຕິ. ໄດ້ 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 ຫຍອກ ຫຍອກ ອ້າຍບໍ່ລີດດອກ. ລີດບໍ່ລີດກໍສ່ຳນີ້ລະ ບໍ່ຫຼາຍດອກ. ລີດບໍ່ລີດກໍຂີ້ຫຼາຍຄືເກົ່າ. ເອົາ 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 ແຮງລີດແຮງຫຼໍ່. ແມ່ນ. ສະບາຍດີເດີ. ທຳໄມ ນອບອງນະ? ເອີ ເອື້ອຍບໍ່? ແມ່ນ. ໂອ້ ປ້າຊັ້ນເນາະ ບໍ່ຕູນຕ້ອງເອີ້ນປ້າແລ້ວນີ້. ນີ້ ຢູ່ໃນນີ້ ຂໍອະນຸຍາດເຂົ້າເດີ. ກໍໄປເບິ່ງບ່ອນຜູ້ສາວພີ່ນ້ອງເອີຍ. ປູ້ ຜູ້ໃດເນາະຊື້ໃຫ້ອັນນີ້? ກິກ. ກິກບໍ່? ໂດຍ. ນີ້ຕົວໃຫຍ່ນີ້ຜູ້ໃດ? ໂອ້ ເປື້ອນແລ້ວ ຕ້ອງບໍ່ຮັກສາເນາະ. ອັນນັ້ນ ຫຼານມາຫຼິ້ນ. ຫຼານມາຫຼິ້ນ. ຫຼານຕົວນ້ອຍສ່ຳນີ້. ຫຼານຕົວນ້ອຍ. ໂຕນ້ອຍ ເນາະ ຫຼານນ້ອຍ ໄປຊິເອີ້ນຫຼານຕົວນ້ອຍ. ໄປຊິເອີ້ນຫຼານຕົວນ້ອຍ ຫຼານນ້ອຍ. ເຂົ້າມາເລີຍ ເຂົ້າມາເລີຍໄດ້. ມີແຕ່ງໜ້າ. ເອົາ ບາດນີ້ ອັບເດດເບິ່ງນ້ອງບອງເພິ່ນແຕ່ງໂຕ ເພິ່ນຊິແຕ່ງແນວໃດບາດນີ້ ໄປງານດອງ. ບໍ່ແຕ່ງ ແຕ່ງຫຼາຍກໍໄດ້ເດີ ຈັກໜ້ອຍຜູ້ອື່ນຊິແນມ ຍິນບໍ່? ຄັນອ້າຍໄປນີ້ ໂອ້ ງາມກວ່ານີ້ບໍ່ອຶດ ອີ່ຫຼີ. ເຂົາແຕ່ງໂຕງາມໄດ໋. ເອີ ມັນກໍເລື່ອງຂອງເຂົາ ຊິເປັນຫຍັງ. ເຂົາງາມກໍງາມສຳລັບເຂົາ ແຕ່ເຈົ້າງາມ ງາມສຳລັບອ້າຍເດ້. ເບິ່ງຖ່າຍນະ. ຊິເປັນອີ່ຫຍັງ? ອາຍ. ບໍ່ອາຍດອກ ຊິອາຍຫຍັງ ອາຍຊິນັ່ງນີ້ແຫຼະ. ໄດ້ເດີ. ນຸ່ງສິ້ນເດີ ນຸ່ງສິ້ນເດີ ໄປງານດອງເດີ. ນຸ່ງສິ້ນໄປງານດອງ. ເອົາ ພີ່ນ້ອງເອີຍ ດຽວຈະ ບ່າວຕູນກໍຊິໄດ້ຢຸດບາງຊ່ວງບາງຕອນເດີ ພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນກໍແຕ່ງໂຕ ຢ້ານນ້ອງເພິ່ນ ຈ້າພອນກໍ ຄືແນ່ພີ່ນ້ອງ ແຕ່ວ່າຊິຖ່າຍຕອນນ້ອງເພິ່ນແຕ່ງໃນຊ່ວງທີ່ເຮົາສົມຄວນຖ່າຍ ຊ່ວງໃດທີ່ບໍ່ສົມຄວນຖ່າຍ ບ່າວຕູນຊິບໍ່ຖ່າຍ ແລ້ວກໍຊິອອກໄປຢູ່ນອກກ່ອນ. ເອົາ ພີ່ນ້ອງເອີຍ ໂອ້ຍ ເປັນຄັ້ງແລກເລີຍ ບ່າວຕູນໄດ້ເຂົ້າມາໃນຫ້ອງນ້ອງເພິ່ນ ໄດ້ເຂົ້າມາຖ່າຍນ້ອງເພິ່ນແຕ່ງໂຕ ພີ່ນ້ອງເອີຍ. ແຕ່ງໂຕຊິໄປງານດອງ. ໂອ້ ບາດນີ້ແຫຼະນ້ອງບອງຊິງາມທີ່ສຸດເລີຍ. ມີບໍ່ງານປະກວດນາງງາມເລີຍ? ບໍ່ມີ. ຄັນມີງານປະກວດນາງງາມແລ້ວ ນ້ອງຍ່າງແບບນາງງາມເລີຍບາດນີ້ເດີ. FC ວ່າຄັນມີສິວນີ້ ຫ້າມເອົາເລັບແກະສິວ ເຂົ້າໃຈບໍ່? ອົດບໍ່ໄດ້. ບໍ່ຕ້ອງວ່າອົດບໍ່ໄດ້ ບໍ່ຕ້ອງເອົາເລັບແກະ ມັນຊິເປັນແປວ ເພິ່ນວ່າ. ແລ້ວກະ ເອົ້າ ພີ່ນ້ອງເອີຍ ຄອມເມັນໃນໃຕ້ຄລິບເລີຍ ມັນມີບໍ່ເຄື່ອງສຳອາງທີ່ແບບວ່າເຮັດໃຫ້ຜິວພັນນ້ອງບອງແບບວ່າໃສ ໂດຍສະເພາະໃບໜ້າ? ຖ້າມີຄອມເມັນມາເດີ. ຖ້າບ່າວຕູນມີເງິນ ບ່າວຕູນຊິຊື້ໃຫ້ນ້ອງເພິ່ນ ຫຼືວ່າຊິເອົາເງິນໃຫ້ນ້ອງເພິ່ນໄປຊື້ເອງ ເພາະວ່າເຮົາຊື້ໃຫ້ມັນບໍ່ໄດ້ຫັ້ນນະ. ທາງດຽວເຮັດໃຫ້ນ້ອງເພິ່ນໜ້າສົດໜ້າໃສ ຄືບໍ່ຕ້ອງເຮັດວຽກ ນອນກິນ ນອນກິນ ໄປຮ້ານເສີມສວຍ. ເອີຍ ເປີດປະຕູ ເປີດປະຕູ. ບໍ່ເປັນຫຍັງ. ທາງດຽວຄືນ້ອງບໍ່ຕ້ອງເຮັດວຽກເຮັດງານເລີຍ. ມັນຕິດ. ກໍຂັດ ຂັດ ຂັດ ຂັດງາມໆເດ້ ອາຍເຂົາເດ້ ໄປແລ້ວ ເອີຍ ມັນມີຫຍັງຕິດເປັນສີຂາວຢູ່. ບໍ່ແຕ້ມຄິ້ວບໍ່? ແຕ້ມເດ້. ດົກແລ້ວ. ເອີຍ ດົກກໍແຕ້ມອີກ. ແຕ້ມຄືຜີບໍ່ມັກ. ໂອ້ຍ ລອງເບິ່ງ ລອງເບິ່ງ ລອງແຕ້ມຄິ້ວ. ມີຫຍັງ? ຫື? ອີຫຍັງ? ເອົາໄມ້ຢູ່ໃສໄມ້? ໄມ້ ປະຢູ່ເທິງໄມ້. ໂດຍ. ໂອ້ ຄືບໍ່ເກາະໃສ່ຫັ້ນ ບໍ່ໄດ້ຍິນສຽງ. ເອົາເບິ່ງ ປິດກ່ອນ. ຊິນຸ່ງສິ້ນນັ້ນບໍ່? ແມ່ນບໍ່? ບໍ່ແມ່ນ. ຊິນຸ່ງຫຍັງໄປ? ສົ້ງ? ບໍ່ທັນ ບໍ່ວ່າຊິນຸ່ງສົ້ງໄປ. ບໍ່ເຄີຍ ບ້ານນ້ອງຍາມໄປວັດໄປວາມີງານບໍ່ເຄີຍນຸ່ງສົ້ງ. ນຸ່ງສິ້ນໃດ. ຕິດ. ຫື? ມັນຕິດ. ມັນຕິດ. ທາອັນນີ້ເອົາ. ຜ່ອນ ບໍ່ຕ້ອງໃສ່ຫຼາຍ ທາຜ່ອນສ່ຳໃດສ່ຳໜຶ່ງພໍ. ໄປໃສ່ຫຼາຍ ເຈົ້າໃສ່ ລາຄາ 10 ພັນ. ໃສ່ປະຈຳບໍ່ນະ? ໂດຍ. ຜ່ອນພີ່ນ້ອງເອີຍ ມາຕູນກໍໃສ່ຢູ່ ແຕ່ບໍ່ໄດ້ໃສ່ຜ່ອນ ແຕ່ກີ້ໃສ່ນີ້ ຄືນໄວ້ຫຍັງເນາະ. ລ້າງກ່ອນບໍ່ ມັນຕິດແດ່. ໃສ່ຕິດ ບໍ່ ກໍຂັດ ຂັດເອົາ ນີ້ໆ ຂັດຈັ່ງຊີ້ ຈັ່ງຊີ້ ຂັດເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ລ້າງກ່ອນ. ບໍ່ລ້າງກໍໄດ້ ຂັດຊື່ ມັນກໍບໍ່ໄດ້ຕິດຫຼາຍ ຕິດສ່ຳໃດໜ້ອຍໜຶ່ງຊື່ ນ້ອງກໍຂັດ ຂັດຊື່ ງາມແລ້ວ ສ່ຳນັ້ນກໍງາມແລ້ວ. ຕົ້ມເຂົ້າ. ໄດ້ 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 ຕາມສະບາຍ. ມັນຜ່ອນແລ້ວນະ. ໝູສົບປະໄກ່. ໂຢ ເງິນຫຼາຍເນາະ. ໃສ່ ຖິ້ມເລີຍເນາະ ເງິນເນາະ. ບໍ່ມີໃຜຊິເອົາດອກ ຂອງນ້ອງເອງ. ຢ່າວ່າບໍ່ມີໃຜ ນີ້ໂຈນຢູ່ນີ້. ເສຍກໍຮູ້ແຫຼະ ອ້າຍບອກກ່ອນ. ບາງເທື່ອແມ່ນອ້າຍເອົາເດ້. ບາດນີ້ຮອດຂັ້ນຕອນທາລິບສະຕິກເນາະ ພີ່ນ້ອງເອີຍ. ໂອ້ ນ້ອງບໍ່ໄດ້ຊື້ແນວເກາະມາເນາະ ແນວເກາະປະຕູ ໃຫ້ມັນຄືຈັ່ງຊີ້ແຫຼະ. ນີ້ ມາອີກ. ບາງເທື່ອອ້າຍໄປນຳໄດ້ບໍ່ດົນໃດ ໄປງານຫັ້ນ. ຍ່າງຊິໄປໃສ? ຮະ? ຍ່າງຊິໄປໃສ? ເອີ ກະນີ້ແຫຼະ ກະຍັງຊິໄປທາງອື່ນອີກເດ້ ກະຖ້າເບິ່ງຕົວຈິງ. ໂດຍ. ເອົ້າ ຊິປ່ຽນເຄື່ອງ. ອໍ ຊິປ່ຽນເຄື່ອງ ເອົ້າ. ໂອເຄ ພີ່ນ້ອງເອີຍ ກະຕອນນີ້ເວລາປະມານ 11 ໂມງ ໜ້າຈະຮອດຍາມແລ້ວ ໂຄສົກກະປະກາດຢູ່ຕອນນີ້. ລາວປ່ຽນເຄື່ອງ. ເອົາ ບັດນີ້ນ້ອງບອງກະຊິລີດສິ້ນກ່ອນພີ່ນ້ອງເອີຍ. ນ້ອງເພິ່ນວ່າຄັນບໍ່ລີດສິ້ນນີ້ບໍ່ມີຄວາມໝັ້ນໃຈວ່າຊັ້ນ ບໍ່ມີຄວາມໝັ້ນໃຈຊິໄປງານດອງເພິ່ນ ເພິ່ນວ່າ. ອູ້ ໄມ້ຢູ່ນຳ ໂດຍ ໄມ້ນຳອ້າຍແລ້ວ. ລີດເປັນຢູ່ບໍ່? ເຄີຍລີດຢູ່ບໍ່ລະຖາມ? ບໍ່ເດີ ບໍ່ເຄີຍລີດ. ຢາກຮຽນລີດ. ລີດກໍຕ້ອງ ເຮົາບໍ່ເປັນກໍໃສ່ນ້ຳ ໃສ່ນ້ຳ ບໍ່ແມ່ນແນວອື່ນ ກໍ ສີດແນວນີ້ເອົາບໍ່? ແມ່ນໆ ບໍ່ຕ້ອງຈ້ຳກໍໄດ້ ສີດຫ່າງໆກໍໄດ້. ພໍແລ້ວ ຕີນບໍ່ລີດກໍໄດ້. ຢາກໄດ້ຫຼຽມບໍ່ ຫຼືວ່າໄດ້ໃດ? ຮະ? ຢາກໄດ້ລຽບ. ລຽບຫຼືຫຼຽມ? ລຽບ. ລຽບເນາະ. ເອົາລີດບາດນີ້ ເບິ່ງຊິລອງຈັບເບິ່ງ. ໂອເຄ ພໍດີແລ້ວ ຮ້ອນສ່ຳນີ້. ຊື້ໃໝ່ບໍ່ເຕົາລີດ? ຂອງໃຜລະ? ລຽບແລ້ວເດ້ຫັ້ນ. ນັ້ນ ຮະ ເຮົາກໍຕ້ອງເບິ່ງຫຼ່ຽມນີ້ ໄປຈັບມຸມນີ້ ບໍ່ໃຫ້ມັນຕິດກັນຈັ່ງຊີ້ ກໍລີດ ລີດ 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 ລີດ. ນັ້ນແຫຼະ. ສ່ຳໃດສ່ຳໜຶ່ງພໍ. ທີ່ຈິງນີ້ ຊິ້ນອັນນີ້ກໍບໍ່ໄດ້ຍໍປານໃດ ບໍ່ໄດ້ຍອງປານໃດດອກ. ຈັບມຸມ ຈັບຫຼ່ຽມ ດຶງ ແລ້ວກໍລີດ ບາດນີ້. ເບິ່ງໄດ້. ງາມແລ້ວ ບາດນີ້ງາມແລ້ວ ງາມແລ້ວ ງາມແລ້ວ. ນີ້ກໍຈັ່ງຊີ້ເດີ. ອັນນີ້ເຮົາກໍຈັບ ເບິ່ງ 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 ຊິບອກ ນີ້ ມຸມຫຼ່ຽມ ຫຼ່ຽມຊິ້ນນີ້ ຕົວນີ້ ຊິ້ນນີ້ ເຮົາກໍດຶງເບິ່ງວ່າມັນມຸມສ່ຳໃດນີ້. ເຮົາກໍລີດເລີຍນີ້ ສ່ຳນີ້ລີດເລີຍນີ້ ຕົວນີ້ລີດເລີຍ ນີ້ ລີດສ່ຳນີ້. ເບິ່ງມຸມຊິ້ນແນວໃດກໍລີດແນວນັ້ນ ນີ້. ຄັນເຮົາລີດບໍ່ເປັນນີ້ ແຮ່ງມັນຊິຍອງເດ້ ຊິ້ນນີ້ ບໍ່ວ່າແຕ່ຊິ້ນຊົງ. ເວລາຊິລີດ ເຮົາຕ້ອງຕັ້ງຂະໜານມັນໃຫ້ມັນໄດ້ ຕັ້ງຊິ້ນໃຫ້ມັນຊື່. ພໍແລ້ວສ່ຳນັ້ນ. ແບບນີ້. ແບບນັ້ນກໍໄດ້ ແຕ່ຊິເປັນຫຼ່ຽມເອົາ. ຊິໄປວາງຈັ່ງຊັ້ນ ຢ່າໃຫ້ວາງຈັ່ງຊັ້ນ. ຢ່າຖ່າຍເດີ ຂຶ້ນມາ ຂຶ້ນມາ ຂຶ້ນມາ. ໂອ້ ນ້ອງອຳພອນແລ້ວ ແລະ ນ້ອງບອງຍັງ. ປູ້ ນຸ່ງສິ້ນ ແຕ່ງໜ້າແລ້ວລະບໍ່ອຳ? ຊິນຸ່ງສິ້ນຄືກັນນີ້ໄດ້ບັດນີ້ນີ້ ສອງສາວພີ່ນ້ອງເອີຍ. ໄປ ແລ້ວ. ເອົາ ພີ່ນ້ອງເອີຍ ຮອດເວລານາທີທີ່ລໍຄອຍແລ້ວ ທັງນ້ອງບອງ ນ້ອງອຳພອນແຕ່ງໂຕໄປງານດອງ ພີ່ນ້ອງເອີຍ. ປາດ ມາເບິ່ງວ່າງາມສ່ຳໃດ. ເອົາ ອອກມາເລີຍ ອອກມາເລີຍ ຍ່າງອອກມາເລີຍ ເຮັດແບບສ່ຳນາງແບບເລີຍ. ອອກມາທີລະຄົນ ທີລະຄົນ. ເພິ່ນຍັງຢູ່ໃນ ພີ່ນ້ອງເອີຍ ຍັງຢູ່ໃນຫ້ອງຂອງນ້ອງບອງເພິ່ນ ທັງນ້ອງບອງ ທັງນ້ອງອຳພອນເພິ່ນ ແລ້ວກໍມີອີກຜູ້ໜຶ່ງ ບໍ່ຕູນບໍ່ຮູ້ຊື່ວ່າຊື່ຈັ່ງໃດ ແຕ່ກໍໜ້າຈະເປັນພີ່ນ້ອງ ຫຼືວ່າໝູ່ຄູ່ຂອງນ້ອງບອງຫັ້ນລະ. ດຽວຊິໄປຈອບເບິ່ງກ່ອນ ວ່າເຮັດຫຍັງຄືດົນແທ້. ເຍີະໆ ແຕ່ງໂຕ ຖ່າຍຮູບສະເຣະສະເຣະ. ໂອ້ໂຫ ຄົນທີໜຶ່ງ ແລະ ໝາຍເລກທີສອງ. ໂອ້ ຮ້ອງເພງໄດ້ຈັກບາດ ນ້ອງພອນ ຈັກຟັງຈັກທ່ອນໜຶ່ງ ເພງຫຍັງກໍໄດ້. ເພງກົດໄລຄັ້ງສຸດທ້າຍ ມອບໃຫ້ບ່າວ. ເອົາ ບໍ່ເປັນເລີຍ ບໍ່ຄືນະ. ເອົ້າ ອ້າຍກໍວ່າເພງກົດໄລຄັ້ງສຸດທ້າຍ. ກໍນັ້ນແຫຼະ ເພງກົດໄລຄັ້ງສຸດທ້າຍ. ບໍ່ເປັນບໍ່? ເອົາ ຊ້ອມເດີ ຈະໄດ້ໂຄງການກັບບໍ່ເຈັບແດ່ ເຮັດເພງນີ້. ນະ. ຊິຮອດໃສລະ ຮອດໃສລະ? ເກືອບກະຍົງອັນປຸດ ເກືອບກະຍົງອັນປຸດເຊ ແມ່ນຫຍັງເກືອບກະຍົງອັນປຸດເຊ? ຮະ ເກືອບສູງໃຫຍ່ ແມ່ນບໍ່? ເກືອບກະຍົງ ສີດຳ ເກືອບກະຍົງອັນປຸດເຊ. ຮອດໃສລະເພງເຈົ້າກັບບໍ່ເຈັບຫັ້ນ? ບໍ່ມີແລ້ວແຫຼະ. ມີ ແຕ່ວ່າຍັງບໍ່ທັນເວລາຊື່ໆ ບໍ່ທັນມີເວລາ. ຈັກແມ່ນເຈົ້າເຮັດຫຍັງແທ້ນໍ ໝູຖ້າ ນີ້ເຈົ້າພາບເຊັດນ້ຳນະເດ້ນີ້. ບໍ່ຟ້າວ. ໂດຍ ເອົາ ໂອ້ຍ ເຈົ້າພາບເພິ່ນເຊັດມານຳແລ້ວ ຕ່ອຍໆ ມາແນ່ ມາແນ່ ວ່າຊັ້ນ ຂອງກິນຊິເບິດແລ້ວ ວ່າຊັ້ນ. ມາຊ້ານີ້ມາລ້າງຖ້ວຍເດີ ເພິ່ນວ່າ ເຈົ້າພາບ. ອອກມາເລີຍ ອອກມາເລີຍ ປອດ ມາເບິ່ງວ່າ ກະຝົນຟ້າກະມື້ນີ້ຖືວ່າອາກາດເຢັນພີ່ນ້ອງເອີຍ ເຢັນ ເຢັນແຮງເລີຍ ນ້ອງເອີຍ. ບ່າວຕູນກໍລົງມາຖ່າຍຢູ່ລຸ່ມອີກ ມັນໜາວແຮງພີ່ນ້ອງເນາະ ຖ້ານ້ອງບອງເພິ່ນ. ໂອ້ໂທ້ ໂທ້ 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 ໂທ້. ໂອ້ຍ ປຽກເອີຍ. ມີກະເປົາອີກ ພາຍກະເປົາແຮງຄືເລີຍ ຄືເຈ້ເລີຍ. ໂອເຄ ເອົາໄປຢືນເດີເບິ່ງ ຊິຖ່າຍຮູບພວກເຈົ້າຈັກຮູບໜຶ່ງ. ເອົາ ຖ່າຍແບບຍິ້ມແຍ້ມແຈ່ມໃສ ຄືຢາກຖ່າຍຮູບນີ້ເດີ. ເອົາແບບນັ້ນແຫຼະ. ເອົາທ່ານົບເບິ່ງ ທ່ານົບເບິ່ງ. ເອົາໂທລະສັບຍັດນຽບໆໃສ່ກັນ. ເອົາທ່ານົບກ່ອນ ນົບແບບຍິ້ມໆ. ໂອເຄ ໄປ. ຫັ້ນ ທາງພຸ້ນກະຖ້າເດີ ຖ້າເດີ ໄປປ່ານີ້ອ້າຍບໍ່ໄປເດ້. ເດີ ໂອເຄ ພີ່ນ້ອງເນາະ ປະມານນີ້ພີ່ນ້ອງເອີຍ. ແຕ່ວ່າເປັນໜ້າເສຍດາຍພີ່ນ້ອງເນາະ ເປັນໜ້າເສຍດາຍອີ່ຫຼີທີ່ຖ່າຍຢູ່ໃນງານບໍ່ໄດ້ພີ່ນ້ອງເອີຍ ຖ່າຍຢູ່ໃນງານຂອງເຈົ້າພາບບໍ່ໄດ້. ຖ້າໄດ້ຈະໄດ້ຖ່າຍບັນຍາກາດນ້ອງໆ ນຸ່ງໆ ເພິ່ນ ບັນຍາກາດໃນງານເປັນຈັ່ງໃດເນາະ ແຕ່ວ່າບໍ່ໄດ້ຖ່າຍບໍ່ໄດ້ ທາງເຈົ້າພາບເພິ່ນບໍ່ໃຫ້ຖ່າຍ. ເປັນໜ້າເສຍດາຍອີ່ຫຼີ. ເອົ້າ ບໍ່ວ່າກັນພີ່ນ້ອງເນາະ ກະດຽວຈະມີງານອື່ນໆ ບາງເທື່ອຈະໄດ້ຖ່າຍ ງານນີ້ບໍ່ໄດ້ຖ່າຍ ແຕ່ງານອື່ນຈະໄດ້ຖ່າຍແລ້ວເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຕົວນີ້ກ່ອນເນາະ. ກ່ອນອື່ນບໍ່ຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ສາທຸ. ໂອເຄ ມາພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ. ເຈີກັນໃນຄລິບຕໍ່ໄປພີ່ນ້ອງ ໄປ.